ປະຊາຊົນຫຼາຍພັນຄົນໃນແຂວງສະຕຸງເຕຣງກຳລັງຈະຖືກບັງຄັບໃຫ້ຍ້າຍຖິ່ນຢູ່. ພວກເຂົາເຈົ້າໄດ້ອາໄສຢູ່ຕາມລຳແມ່ນ້ຳເຊສານ, ຊຶ່ງເປັນສາຂາໜຶ່ງຂອງແມ່ນ້ຳຂອງ ແລະ ຈະເປັນບ່ອນກໍ່ສ້າງເຂື່ອນໄຟຟ້າພະລັງນ້ຳໃນອະນາຄົດ. ພວກຊາວບ້ານໄດ້ພາກັນປະທ້ວງໂຄງການກໍ່ສ້າງເຂື່ອນ, ຊຶ່ງເປັນການລົງທຶນຮ່ວມລະຫວ່າງກຳປູເຈຍ, ຈີນ ແລະ ຫວຽດນາມ. ມູນຄ່າກໍ່ສ້າງແມ່ນຫຼາຍກວ່າ 780 ລ້ານໂດລາ ສຳລັບເຂື່ອນພະລັງ 400 ເມກາວັດ. ພວກປະຊາຊົນເວົ້າວ່າພວກເຂົາເຈົ້າບໍ່ໄດ້ຮັບການປຶກສາຫາລືເລີຍ, ແຕ່ກໍຕ້ອງເປັນຜູ້ແບກຫາບຄ່າເສຍຫາຍ. ທ້າວ ຟຸດ ຄູອັນ ເວົ້າວ່າ ដល់ពេលគាត់អនុម័តច្បាប់ហើយ ຫຼັງຈາກມີການອະນຸມັດໃຫ້ສ້າງແລ້ວ, ພວກປະຊາຊົນທີ່ອາໄສຢູ່ຕາມແມ່ນ້ຳນີ້ກໍເປັນຫ່ວງຫຼາຍກ່ຽວກັບການຍົກຍ້າຍໄປຢູ່ບ່ອນອື່ນ. ພວກເຮົາບໍ່ຢາກຍ້າຍໄປຢູ່ບ່ອນໃໝ່, ເພາະມັນລຳບາກຫຼາຍທີ່ພວກເຮົາຈະຕ້ອງຕັ້ງຕົ້ນຊີວິດໃໝ່ຢູ່ທີ່ນັ້ນ, ຕ້ອງໄດ້ເຮັດນາໃໝ່ ແລະ ປູກເຂົ້າກັນໃໝ່ອີກ. ພວກປະທ້ວງຢາກໃຫ້ລັດຖະບານໂຈະການກໍ່ສ້າງໄວ້ກ່ອນ ແລະ ໃຫ້ສຶກສາເບິ່ງຢ່າງລະອຽດກ່ຽວກັບຜົນກະທົບໂດຍເຕັມຂອງເຂື່ອນຕໍ່ສະພາບແວດລ້ອມ. ລາຍງານສະບັບໜຶ່ງໂດຍສະຖາບັນວິທະຍາສາດແຫ່ງຊາດສະຫະລັດ ຮຽກຮ້ອງໃຫ້ທຳການຊັ່ງຊາຜົນກະທົບຄືນໃໝ່ ແລະ ເຕືອນວ່າການສ້າງເຂື່ອນດັ່ງກ່າວໃນເຂດອ່າງແມ່ນ້ຳຂອງ ອາດສົ່ງຜົນກະທົບທີ່ສ້າງຄວາມຫາຍະນະຕໍ່ການສືບພັນຂອງປູປາ ແລະ ຊີວະນານາພັນໃນແມ່ນ້ຳຂອງໄດ້. ບັນດານັກອະນຸລັກສິ່ງແວດລ້ອມເວົ້າວ່າ ຜົນກະທົບຈາກເຂື່ອນໃໝ່ໃນປະເທດລາວ ແລະ ຈີນນັ້ນ ແມ່ນປາກົດໃຫ້ເຫັນຢ່າງແຈ້ງຂາວແລ້ວ, ກໍຄືລະດັບນ້ຳຂອງໄດ້ລົດຕ່ຳລົງໄປຢູ່ໃນເຂດນີ້. ບາງຄົນກໍບໍ່ເຊື່ອໃນການຄາດຄະເນສຳລັບເຂື່ອນທີ່ຈະສ້າງຂຶ້ນໃນກຳປູເຈຍນັ້ນ. ທ້າວ ມິດ ມີນ ຈາກເຄືອຂ່າຍປົກປ້ອງແມ່ນ້ຳ 3S ເວົ້າວ່າ នៅពេលកម្រិតទឹកដែលមានកម្រិតពេញ 75 ຖ້າຫາກວ່າລະດັບນ້ຳສູງຮອດ 75 ເມັດ ກາຍລະດັບນ້ຳທະເລແລ້ວ, ເຂື່ອນເຊສານ 2 ໃນເຂດລຸ່ມຂອງແມ່ນ້ຳເຊສານນີ້ ກໍຈະສາມາດຜະລິດກະແສໄຟຟ້າໄດ້ຮອດ 400 ເມກາວັດແທ້. ແຕ່ຖ້າຫາກວ່າລະດັບນ້ຳຕ່ຳຄືແບບນີ້, ມັນກໍຈະຜະລິດບໍ່ໄດ້ຮອດສ່ຳນັ້ນ. ធានាបាននៅកម្រិត 400 មេហ្គាវ៉ាត់បានទេ. ເຊື່ອກັນວ່າເຂື່ອນນີ້ແຫ່ງດຽວຈະສົ່ງຜົນກະທົບຕໍ່ປະຊາຊົນຫຼາຍເຖິງ 100,000 ຄົນ ແລະ ພວກຊາວບ້ານກໍບໍ່ເຫັນວ່າເຂົາເຈົ້າຈະໄດ້ຮັບຜົນປະໂຫຍດຫຍັງ. ຜົນປະໂຫຍດໂດຍສ່ວນໃຫຍ່ມັນຈະຕົກເປັນຂອງພວກເຈົ້ານາຍຢູ່ໃນເມືອງນັ້ນຫຼາຍກວ່າ, ແຕ່ພວກເຮົາຢູ່ນີ້ຈະບໍ່ໄດ້ຫຍັງ, ຄືເຂື່ອນຈະໃຫ້ຜົນປະໂຫຍດແກ່ພວກຢູ່ໃນເມືອງຫຼວງຫຼາຍກວ່າພວກຢູ່ຕາມຊົນນະບົດ. ລັດຖະບານເວົ້າວ່າບັນຫາສິ່ງແວດລ້ອມຈະໄດ້ຮັບການແກ້ໄຂ, ແຕ່ພວກປະຊາຊົນກໍໄດ້ແຕ່ຫວັງວ່າບັນພະບຸລຸດຂອງເຂົາເຈົ້າຈະໄດ້ຍິນຄຳບົນບານສານກ່າວວິງວອນຂໍຄວາມຊ່ວຍເຫຼືອຂອງພວກເຂົາເຈົ້າ ກ່ອນທີ່ມັນຈະສາຍເກີນໄປ. ດາຣາ ບັກຄຳ VOA.